ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ສະບາຍດີພີ່ນ້ອງທາງຝັ່ງລາວຝັ່ງໄທເນາະ. ມື້ນີ້ວ່າຊິເວົ້າເລື່ອງລາວກ່ຽວກັບແຮງງານລາວທີ່ກັບບ້ານ ແຕ່ມາບໍ່ເຖິງບ້ານເກີດພີ່ນ້ອງ ໄດ້ເສຍຊີວິດໃນລົດທົວກ່ອນເນາະພີ່ນ້ອງເນາະ ທີ່ວ່າບ່າວວິດໄດ້ເຮັດຄລິບໄປກ່ອນໜ້ານີ້ພີ່ນ້ອງ. ຕອນຄລິບນີ້ກໍຊິມາຕໍ່ຄລິບກ່ອນໜ້ານັ້ນພີ່ນ້ອງ ທີ່ວິດໄດ້ເລົ່າໄປໃນຄລິບກ່ອນເນາະ. ແລ້ວກໍໃນຄລິບນີ້ບ່າວວິດຊິມາເລົ່າກ່ຽວກັບພໍ່ຂອງເດັກນ້ອຍຄົນດັ່ງກ່າວເນາະ ຫຼືວ່າຜົວຂອງຜູ້ເສຍຊີວິດໃນລົດທົວ ທີ່ເດີນທາງມາຈາກກຸງເທບ ແລ້ວກໍມາມຸກດາຫານ ຈະຂ້າມມາຝັ່ງລາວບ້ານເກີດ ແຕ່ວ່າໄດ້ເສຍຊີວິດກ່ອນເນາະພີ່ນ້ອງ. ກ່ອນຈະໄປຮັບຊົມຄລິບ ກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວວິດ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປນະພີ່ນ້ອງ. ມື້ນີ້ກໍເປັນອີກມື້ໜຶ່ງທີ່ບ່າວວິດໄດ້ຮັບຂ່າວເນາະ ທີ່ໄດ້ມີທາງສື່ສັງຄົມອອນລາຍໄດ້ແຊກັນເປັນຈຳນວນຫຼາຍນະພີ່ນ້ອງ. ໃນສື່ສັງຄົມອອນລາຍປະເທດລາວ ຫຼືວ່າປະເທດໄທ ກໍແຊກັນສະໜັ່ນພີ່ນ້ອງ ຍ້ອນວ່າເຂົາຮູ້ເລື່ອງລາວກ່ຽວກັບຜົວຂອງຜູ້ເສຍຊີວິດເນາະ ຫຼືວ່າພໍ່ຂອງເດັກນ້ອຍຄົນດັ່ງກ່າວ ທີ່ແມ່ໄດ້ເສຍຊີວິດໃນລົດທົວນະພີ່ນ້ອງ. ເຫດການດັ່ງກ່າວ ເພາະວ່າແມ່ເດັກນ້ອຍເນາະ ກັບເດັກນ້ອຍ ກັບລູກລາວຫັ້ນແຫຼະ ສອງຄົນ ໄດ້ເດີນທາງມາຈາກກຸງເທບມະຫານະຄອນ ເຊິ່ງລາວໄດ້ເຈັບທ້ອງໃນຊ່ວງກ່ອນ 2-3 ວັນທີ່ຜ່ານມາເນາະ. ກ່ອນລາວວາງແຜນໄວ້ຮຽບຮ້ອຍເນາະ ລາວຈະກັບບ້ານວັນທີ 16. ບັດນີ້ເຫດການມັນເກີດ ລາວເປັນວັນທີ 12 13 ເນາະພີ່ນ້ອງ ແຕ່ລາວໄດ້ຕັດສິນໃຈເດີນທາງກັບມາປະເທດລາວຕອນແລງວັນທີ 15 ພີ່ນ້ອງ. ລາວໄດ້ຕັດສິນໃຈເດີນທາງມື້ນັ້ນເລີຍ ເພາະວ່າໜ້າຈະເຈັບທ້ອງກະທັນຫັນ ຫຼືວ່າຮຸນແຮງ ບໍ່ແມ່ນກະທັນຫັນດອກພີ່ນ້ອງ ເພາະວ່າເຈັບມາ 2-3 ວັນແລ້ວນະ ອາດຈະມອງວ່າເຈັບທ້ອງເດັກນ້ອຍຫັ້ນນະ ກໍເລີຍອາດຈະທົນບໍ່ໄຫວ ກໍເລີຍຕັດສິນໃຈເດີນທາງກັບມາປະເທດລາວວັນທີ 15 ເນາະ. ປົກກະຕິຈະເດີນທາງວັນທີ 16 ຕອນແລງ ເພາະວ່າຂຶ້ນລົດມີແຕ່ຕອນແລງ ແຮງງານລາວເຮົາມານະ ມາປະເທດລາວເນາະ ກໍເລີຍຕັດສິນໃຈເດີນທາງວັນທີ 15 ກໍເລີຍເສຍຊີວິດຕອນເຊົ້າຂອງວັນທີ 16 ປະມານຕີ 4 ຕີ 5 ໄດ້ເສຍຊີວິດ ເພາະວ່າພໍ່ຄົນນ້ອຍໆມາບໍ່ໄດ້ພີ່ນ້ອງ ຍ້ອນວ່າຕິດພາລະຫຼາຍຢ່າງເນາະ. ບໍ່ແມ່ນພາລະດອກ ເຂົາຊິວ່າແບບຖືກຄົນໄທ ຫຼືວ່ານາຍຈ້າງ ເຂົາໄດ້ຍຶດພາສປອດໄປເນາະພີ່ນ້ອງ ເພາະວ່າຢູ່ໃນລະຫວ່າງການດຳເນີນ MOU ພີ່ນ້ອງ ໃນການດຳເນີນ MOU ນາຍຈ້າງເຂົາຈະໄລ່ເກັບພາສປອດໄວ້ ຄັນເກັບນີ້ ຕາມຕົວຢ່າງທີ່ວິດໄປໄທມາ ປະສົບການບ່າວວິດ 6 ປີເນາະ ຢູ່ປະເທດໄທ ໃນການເຮັດບັດ MOU ນັ້ນ ມັນມີສອງກໍລະນີເນາະ ສອງກໍລະນີ. ກໍລະນີທີໜຶ່ງ ເຮົາມີເງິນເກັບເນາະ ແຮງງານລາວເຮົາມີເງິນເກັບ ຫຼືວ່າລູກຈ້າງມີເງິນເກັບສ່ວນໃດສ່ວນໜຶ່ງ ໄດ້ອອກກ່ອນ. ໃນກໍລະນີນັ້ນ ນາຍຈ້າງບໍ່ສາມາດທີ່ຈະກຳພາສປອດເຮົາໄປໄດ້ເນາະພີ່ນ້ອງ ເພາະວ່າເຮົາໃຊ້ເງິນ ຫຼືວ່າເງິນເກັບຂອງເຮົາເອງ ໃນການອອກຄ່າໃຊ້ຈ່າຍໃນການແລ່ນ MOU ເນາະ. ກໍລະນີທີສອງ ສຳລັບແຮງງານ ຫຼືວ່າລູກຈ້າງບໍ່ມີເງິນເກັບ ຈະໃຫ້ນາຍຈ້າງອອກເງິນກ່ອນ ອອກເງິນກ່ອນຈຳນວນໜຶ່ງ ຄ່າເຮັດ MOU. ເພາະສະນັ້ນແລ້ວ ເຂົາກະຢ້ານເຮົາ ຢ້ານລູກນ້ອງ ຫຼືວ່າຢ້ານແຮງງານເຮົານີ້ ເຂົານີ້ໜີ ຫຼືວ່າເມືອບ້ານ ແລ້ວກະແລ້ວເລີຍເນາະ ຢ້ານເຮົາໂຕນ ວ່າງ່າຍໆ ຢ້ານເຮົາໂຕນ ຢ້ານເຮົາໜີ ຢ້ານເຮົາບໍ່ໃຊ້ໜີ້ ວ່າຊັ້ນຊະ. ເພາະສະນັ້ນແລ້ວ ນາຍຈ້າງເຂົາກໍຕ້ອງເກັບພາສປອດນັ້ນໄວ້ ເພາະວ່າເຂົາໄດ້ອອກເງິນໃຫ້ເຮົາໃນການໃຊ້ຈ່າຍຄ່າ MOU ເນາະ ເຂົາກໍເລີຍກັນໄວ້. ກໍບໍ່ຕີເຂົາໄດ໋ ໂຕນີ້ກໍບໍ່ຕີເຂົາເນາະ ເພາະວ່າບ່າວວິດນັ້ນບໍ່ເຄີຍເປັນແບບນີ້ເນາະ ບໍ່ເຄີຍວ່ານາຍຈ້າງເຂົາຊິເອົາພາສປອດເຮົາໄປ ມີແຕ່ວ່າເຂົາຢາກໄດ້ພາສປອດເຮົາ ມີແຕ່ເຂົາກັອບປີ້ ມີແຕ່ເອົາກັອບປີ້ໃຫ້ເຂົາເນາະ ນາຍຈ້າງເຂົາບໍ່ຕ້ອງການແບບວ່າຕົວຈິງຫັ້ນນະ ມີແຕ່ເຂົາເອົາກັອບປີ້ໄປນະ. ແຕ່ວ່າບໍ່ເຄີຍຖືແບບວ່າເອົານາຍຈ້າງເອົາພາສປອດຕົວຈິງເຮົາໄປເນາະ. ແຕ່ວ່າໃນກໍລະນີນີ້ເຂົາຈຳເປັນຕ້ອງໄດ້ເອົາ ເພາະວ່າເຂົາໄດ້ອອກຄ່າໃຊ້ຈ່າຍທຸກສິ່ງທຸກຢ່າງໃນການເຮັດ MOU ໃຫ້ເຮົາ ເຂົາກໍຕ້ອງເຊບຂອງເຂົາເອງ. ໂຕນີ້ກໍບໍ່ຕີນາຍຈ້າງຄົນໄທເນາະ ເນາະ. ບັດນີ້ເຂົາຍຶດໄປຄືແນວນັ້ນ ບັດນີ້ລູກຈ້າງຄົນດັ່ງກ່າວ ຫຼືວ່າຜົວຄົນນ້ອຍໆ ຫຼືວ່າພໍ່ຄົນນ້ອຍໆນະ ຫຼືວ່າຜົວຂອງທີ່ຜູ້ເສຍຊີວິດນີ້ນະ ລາວບອກກັບຫົວໜ້າຮຽບຮ້ອຍແລ້ວເນາະ ວ່າຫົວໜ້າເຂົາບໍ່ໃຫ້ ວ່າງ່າຍໆ ຫົວໜ້າເຂົາບໍ່ໃຫ້ ເພາະວ່າໃນການເຮັດ MOU ມັນກໍຕ້ອງຫຼັກໝື່ນຂຶ້ນ MOU ຫາ 20,000 ວ່າຊັ້ນຊະ ຖ້າຈ້າງນາຍໜ້າຫຼາຍຕໍ່ ມັນກໍປະມານ 20,000 ພຸ້ນໃດ໋ພີ່ນ້ອງ. ປະມານ 17,000 18,000 19,000 20,000 ຕີໄປ 20,000 ເລີຍພີ່ນ້ອງ. ຖ້າວ່າເຮົາດຳເນີນການໃນບໍລິສັດດັ່ງກ່າວເນາະ ເຈົ້າເສຍບໍ່ຫຼາຍ ເຈົ້າເສຍປະມານໝື່ນນິດໆ 12,000 13,000 ປະມານນັ້ນແຫຼະພີ່ນ້ອງ ໃນການດຳເນີນການ MOU ຂອງແຮງງານລາວໃນປະເທດໄທຫັ້ນນະເນາະ ກໍຊິປະມານນັ້ນ. ບາດນີ້ໃນກໍລະນີທີ່ນາຍຈ້າງຍຶດໄປ ກໍຖືກຄວາມເຂົາ ເພາະວ່າກໍບໍ່ຕີເຂົາ ນາຍຈ້າງຄົນໄທເນາະ ກໍພໍ່ຄົນນ້ອຍໆກໍໄດ້ແຕ່ໄຫ້ພີ່ນ້ອງ ເຫັນເມຍຕົວເອງເສຍຊີວິດ ແລ້ວໄປຂໍນາຍຈ້າງວ່າໄປຂໍຈັດງານສົບທີ່ຝັ່ງລາວເນາະ ຄັ້ງດຽວໃນຊີວິດ ຫຼືຄັ້ງສຸດທ້າຍຂອງຊີວິດ ທີ່ເມຍໄດ້ເສຍຊີວິດໄປ ຜົວກໍໄດ້ແຕ່ໄຫ້ນ້ຳຕາໄຫຼເນາະ ເຊິ່ງບໍ່ສາມາດກັບມາປະເທດລາວ ມາສົ່ງສະການເມຍຕົວເອງ ຫຼືເມຍຕົວເອງຢູ່ປະເທດລາວໄດ້ເນາະ. ກໍເປັນຂ່າວເສົ້າສະຫຼົດໃຈແຮງພີ່ນ້ອງເອີຍ ກໍບໍ່ຮູ້ວ່າຊິເຮັດແບບໃດ ໃນກໍລະນີນີ້ນະ ກໍເລີຍໄດ້ແຕ່ໄຫ້ ເຫັນກັນຄັ້ງສຸດທ້າຍເນາະ ຄືວ່າຊິໃຫ້ເມຍເມືອກ່ອນກັບລູກ ກໍຊິບໍ່ຄິດວ່າມັນຊິເກີດເຫດການແບບນີ້ ເກີດເຫດການຮຸນແຮງເຖິງຂັ້ນເສຍຊີວິດໃນລົດທົວຫັ້ນນະພີ່ນ້ອງ ກໍບໍ່ຄິດບໍ່ຝັນດອກ ເພາະວ່າສ່ວນຫຼາຍທີ່ຜ່ານມາກໍເຈັບເປັນເລັກໆນ້ອຍໆ ກໍມີແຕ່ມາບ້ານເຮົາ ມາຮັກສາທີ່ບ້ານເຮົາ. ແຕ່ວ່າໃນກໍລະນີແບບນີ້ ຄົນໄທເຂົາຕັ້ງຄຳຖາມຫຼາຍຄົນ ເປັນຫຍັງບໍ່ຮັກສາຢູ່ປະເທດໄທເນາະ ເພາະວ່າໂຮງພະຍາບານໄທກໍດີ ໂຮງພະຍາບານແພດໝໍຢູ່ໄທເຂົາກໍບໍລິການດີກວ່າປະເທດລາວອີກ 100 ເທົ່າເນາະ ແຕ່ເປັນຫຍັງເຂົາຈັ່ງເລືອກກັບບ້ານ ໂຕນີ້ມັນເວົ້າຫຼາຍມຸມມອງພີ່ນ້ອງ ເວົ້າຫຼາຍມຸມມອງ ອາດຈະເປັນຄົນບ້ານນອກ ຖືວ່າເຮົາເປັນຄົນບ້ານນອກ ບາງຄົນເຂົາກໍບໍ່ຢາກເຂົ້າໄປໃຊ້ ແບບວ່າໄປຮັກສາຢູ່ໂຮງພະຍາບານໄທນະ ອາດຈະມອງວ່າເປັນບ້ານນອກ ຫຼືວ່າບໍ່ມີເງິນມີຄຳຫຍັງຫັ້ນນະ ມັນຫຼາຍມຸມມອງ ບາງຄົນກໍໄປໂຮງພະຍາບານບໍ່ເປັນເນາະ ບໍ່ຮູ້ວ່າຊິໄປພົວພັນກັບຜູ້ໃດ ເຈົ້າໜ້າທີ່ໃດຫັ້ນນະ ບາງຄົນກໍບໍ່ກ້າຖາມ ມັນກໍມີຫຼາຍກໍລະນີພີ່ນ້ອງເອີຍ ບາງຄົນກໍຢາກກັບບ້ານຢ່າງດຽວ ມາຮັກສາທີ່ບ້ານເກີດ ຖ້າວ່າເຊົາແລ້ວກໍຈະໄປໃໝ່ນະ ບາງຄົນກໍມັກຮັກສາທີ່ປະເທດໄທ ເພາະແພດໝໍບໍລິການດີ ແລ້ວກໍຄ່າຮັກສາມັນກໍຖືກ ມັນກໍເປັນກັນເອງເນາະ ຫຼືວ່າແພງກໍແລ້ວແຕ່ບາງບ່ອນນະ ປົກກະຕິມັນກໍຖືກກວ່າລາວ ບ່າວວິດວ່າເນາະ. ມັນໃນກໍລະນີມັນກໍເວົ້າຫຼາຍມຸມມອງພີ່ນ້ອງເອີຍ ກໍບໍ່ຮູ້ວ່າຊິໂທດຜູ້ໃດດີນະ ບໍ່ຮູ້ວ່າໃຜຜິດໃຜຖືກນະ ໃຜຜິດໃຜຖືກນະ ກໍຊິປະມານນີ້ພີ່ນ້ອງ ບ່າວວິດເອົາມາສະແດງຄວາມຄິດເຫັນ ແລະ ຂ່າວນ້ອງຂອງເຂົາ ຫຼືວ່າພໍ່ຂອງເຂົານະ ພໍ່ຄົນນ້ອຍຄົນດັ່ງກ່າວ. ລ່າສຸດກໍເດັກນ້ອຍກໍໄດ້ຮັບການສະໜັບສະໜູນຈາກຜູ້ໃຫຍ່ໃຈດີຫຼາຍຄົນແຫຼະ ທີ່ເປັນຄົນຫຼັງເຂົ້າໄປຊ່ວຍເຫຼືອ ແລະກໍປະຊາຊົນທີ່ເພິ່ນມີແດ່ ມີປັດໄຈ ມີເງິນມີທອງອີ່ຫຍັງແດ່ ເຂົາກໍໄປສະໜັບສະໜູນເດັກນ້ອຍຄົນດັ່ງກ່າວ ເພາະວ່າອີ່ຕົນ ເພາະວ່າ 5 ປີກໍອາດຈະຈຳຄວາມໄດ້ຢູ່ ກໍບໍ່ໄດ້ຫຼາຍປານໃດເນາະ ກໍຮູ້ຈັກຄວາມໜ້ອຍໜຶ່ງເນາະ ເຖິງຂັ້ນແບບວ່າເດັກນ້ອຍກໍຖາມຫາແມ່ຢູ່ຕະຫຼອດເວລາ ສຸດທ້າຍກໍໄດ້ສົ່ງສະການແຫຼະ ມີຄົນເຂົ້າຊ່ວຍເຫຼືອເດັກນ້ອຍແລ້ວເນາະ ແຕ່ວ່າພໍ່ລາວກໍຍັງຢູ່ຕິດກັນຢູ່ ກທມ ຢູ່ໃນໂຮງງານແຫ່ງໜຶ່ງໃນກຸງເທບມະຫານະຄອນພີ່ນ້ອງ ກໍໄດ້ແຕ່ໄຫ້ໂສກເສົ້າເສຍໃຈ ກໍຂໍສະແດງຄວາມເສຍໃຈກັບພີ່ນ້ອງຜູ້ເສຍຊີວິດນຳເນາະ. ກໍເບິດສ່ຳນີ້ພີ່ນ້ອງ ກໍຝາກພີ່ນ້ອງກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປ ຫຼືວ່າໃຜຢາກໃຫ້ບ່າວວິດເວົ້າຄລິບຫຍັງ ກໍສາມາດສະແດງຄວາມຄິດເຫັນກັນເຂົ້າມາໄດ້ພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.